ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແສນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ຕາເວັນອອກກາງດຸເດືອດອີກຄັ້ງ ຫຼັງສະຫະລັດ ແລະ ອິດສະຣາເອລຈັບມືຖະຫຼົ່ມອີຣານ. ສຳນັກຂ່າວຊິນຫົວລາຍງານວ່າ ເຊົ້າວັນທີ 28 ກຸມພາ ເກີດເຫດລະເບີດຫຼາຍຄັ້ງໃນນະຄອນເຕຫະຣານ, ມີຄວັນໜາທຶບລອຍຂຶ້ນຫຼາຍຈຸດທົ່ວເມືອງ. ມີລາຍງານວ່າສະຫະລັດ ແລະ ອິດສະຣາເອລເປີດສາກໂຈມຕີອີຣານ, ຂະນະທີ່ອີຣານຕອບໂຕ້ກັບ, ເຮັດໃຫ້ສະຖານະການຕາເວັນອອກກາງຕຶງຄຽດໜັກຂຶ້ນ. ຂີປະນາວຸດຫຼາຍສິບລູກຕົກໃນເຕຫະຣານ, ລວມເຖິງໃກ້ພື້ນທີ່ສຳນັກງານຂອງຢາຕໍເລາະ ອາລີ ຄາເມເນອີ ແລະ ມາຊູດ ເປເຊສຄຽນ. ເຖິງວ່າຖືກໂຈມຕີ, ຊີວິດປະຈຳວັນບາງພື້ນທີ່ຍັງດຳເນີນປົກກະຕິ, ການຈະລາຈອນໜາແໜ້ນ, ຮ້ານຄ້າຍັງເປີດບໍລິການ. ເຫດເກີດຫຼັງສະຫະລັດ ແລະ ອີຣານຫາກໍເຈລະຈາທາງອ້ອມ ແລະ ກ່ອນໜ້ານີ້ ໂດນັລ ທຣຳ ລະບຸວ່າຍັງບໍ່ຕັດສິນໃຈເລື່ອງປະຕິບັດການທາງທະຫານ. ຂ່າວຕໍ່ໄປ, ອີຣານໂຕ້ກັບ, ເປີດປະຕິບັດການຍິງຂີປະນາວຸດຖະຫຼົ່ມອິດສະຣາເອລ ແລະ ຖານທັບສະຫະລັດໃນພາກພື້ນ. ກອງກຳລັງພິທັກການປະຕິວັດອິດສະລາມ ຫຼື IRGC ປະກາດໃນວັນທີ 28 ກຸມພາວ່າ ໄດ້ໂຈມຕີຮອບທຳອິດດ້ວຍຂີປະນາວຸດ ແລະ ໂດຣນ ມຸ່ງເປົ້າໄປທີ່ອິດສະຣາເອລ ແລະ ຖານທັບສະຫະລັດໃນພາກພື້ນ. IRGC ລະບຸຜ່ານເຊປານິວສ໌ວ່າ ເປັນການຕອບໂຕ້ການຮຸກຮານ ໂດຍແນເປົ້າໄປທີ່ສູນກາງການທະຫານ ແລະ ຄວາມໝັ້ນຄົງຂອງອິດສະຣາເອລ. ມີລາຍງານການໂຈມຕີຖານທັບສະຫະລັດໃນບາເຣນ, ກາຕາ ແລະ ສະຫະລັດອາຣັບເອມິເຣດ, ພ້ອມເຕືອນວ່າຈະເດີນໜ້າປະຕິບັດການຕໍ່ເນື່ອງ. ດ້ານສະພາຄວາມໝັ້ນຄົງແຫ່ງຊາດສູງສຸດຂອງອີຣານ ຖະແຫຼງຜ່ານສຳນັກຂ່າວ IRNA ວ່າ ໄດ້ຕອບໂຕ້ສັດຕູຢ່າງໜັກ ແລະ ໃຫ້ປະຊາຊົນຍ້າຍໄປພື້ນທີ່ປອດໄພ. ກ່ອນໜ້ານີ້, ອິດສະຣາເອລ ແລະ ສະຫະລັດໄດ້ເປີດສາກໂຈມຕີນະຄອນເຕຫະຣານ ແລະ ຫຼາຍເມືອງຂອງອີຣານ. ຂ່າວຕໍ່ໄປ, ອີຣານຢືນຢັນ ຢາຕໍເລາະ ອາລີ ຄາເມເນອີ ເສຍຊີວິດແລ້ວ. ສຳນັກຂ່າວຂອງລັດຖະບານອີຣານຫຼາຍແຫ່ງອອກຖະແຫຼງການຢືນຢັນການເຖິງແກ່ອາຊະຍາກຳຂອງອາຢາຕໍເລາະ ອາລີ ຄາເມເນອີ ຜູ້ນຳສູງສຸດຂອງສາທາລະນະລັດອິດສະລາມອີຣານ, ໂດຍລັດຖະບານອີຣານໄດ້ປະກາດໄວ້ອາໄລທົ່ວປະເທດເປັນເວລາ 40 ວັນ. ສະຖານີໂທລະພາບ IRIB ຂອງລັດຖະບານອີຣານ ລາຍງານໃນເຊົ້າມື້ວານນີ້ວ່າ ຜູ້ນຳສູງສຸດແຫ່ງອີຣານໄດ້ເຖິງແກ່ມໍລະນະສັກຂີແລ້ວ. ການຢືນຢັນຈາກຝັ່ງອີຣານໃນຄັ້ງນີ້ມີຂຶ້ນຫຼັງຈາກທີ່ທາງການສະຫະລັດອາເມລິກາ ແລະ ອິດສະຣາເອລໄດ້ເປີດເຜີຍກ່ອນໜ້ານີ້ວ່າ ຄາເມເນອີເສຍຊີວິດຈາກການໂຈມຕີທາງອາກາດຮ່ວມກັນຂອງກອງທັບສະຫະລັດ ແລະ ອິດສະຣາເອລ ທີ່ມຸ່ງເປົ້າຖະຫຼົ່ມຫຼາຍຈຸດສຳຄັນໃນອີຣານ. ຂ່າວຕໍ່ໄປ, ສານສູງສະຫະລັດສັ່ງຍົກເລີກມາດຕະການພາສີທົ່ວໂລກຂອງໂດນັລ ທຣຳ ເນື່ອງຈາກການໃຊ້ອຳນາດສຸກເສີນເກີນຂອບເຂດ. ເມື່ອວັນທີ 20 ກຸມພາ 2026, ສານດີກາສະຫະລັດມີຄຳຕັດສິນຍົກເລີກມາດຕະການຂຶ້ນພາສີນຳເຂົ້າທົ່ວໂລກຂອງໂດນັລ ທຣຳ ໂດຍຊີ້ວ່າການໃຊ້ອຳນາດຕາມກົດໝາຍວ່າດ້ວຍອຳນາດທາງເສດຖະກິດໃນພາວະສຸກເສີນສາກົນ ເພື່ອຫຼີກລ່ຽງສະພາຄອງເກຣສເກີນຂອບເຂດກົດໝາຍ. ກ່ອນໜ້ານີ້, ສານອຸທອນສະຫະລັດອາເມລິກາເຄີຍຕັດສິນວ່າມາດຕະການສ່ວນໃຫຍ່ບໍ່ສອດຄ່ອງກົດໝາຍ, ແຕ່ໃຫ້ມີຜົນຊົ່ວຄາວ ກ່ອນທຳນຽບຂາວຍື່ນອຸທອນຈົນຄະດີເຖິງສານສູງສຸດ. ຄຳຕັດສິນຄັ້ງນີ້ຖືເປັນແຮງກະທົບສຳຄັນຕໍ່ນະໂຍບາຍການຄ້າສະຫະລັດ ແລະ ອາດສົ່ງຜົນຕໍ່ຄວາມສຳພັນທາງການຄ້າກັບປະເທດຄູ່ຄ້າທົ່ວໂລກ, ຂະນະທີ່ປະເດັນການຄືນເງິນພາສີຍັງບໍ່ຊັດເຈນ. ຂ່າວຕໍ່ໄປ, ທຣຳປະກາດອັດຕາພາສີນຳເຂົ້າໃໝ່ 10% ຫຼັງສານສູງສະຫະລັດປະຕິເສດມາດຕະການເກັບພາສີນຳເຂົ້າກັບສິນຄ້າທົ່ວໂລກທີ່ທຣຳເຄີຍປະກາດ. ປະທານາທິບໍດີໂດນັລ ທຣຳ ຂອງສະຫະລັດປະກາດອັດຕາພາສີນຳເຂົ້າໃໝ່ 10% ກັບທົ່ວໂລກ, ເພື່ອແທນທີ່ພາສີນຳເຂົ້າເດີມທີ່ສານສູງສະຫະລັດຕີຕົກໄປເມື່ອວັນທີ 24 ກຸມພາ 2026 ໂດຍສານສູງລົງມະຕິ 6 ຕໍ່ 3 ວ່າທຣຳໃຊ້ອຳນາດເກີນຂອບເຂດ. ການຕັດສິນໃຈນີ້ເປັນໄຊຊະນະຂອງທຸລະກິດ ແລະ ມົນລະລັດຕ່າງໆ, ເປີດທາງໃຫ້ມີການຄືນເງິນພາສີຫຼາຍພັນລ້ານໂດລາ. ຂະນະດຽວກັນຍັງສ້າງຄວາມບໍ່ແນ່ນອນຕໍ່ພູມທັດການຄ້າໂລກ. ທຣຳລະບຸວ່າຈະຕໍ່ສູ້ທາງກົດໝາຍ ແລະ ຫັນໄປໃຊ້ກົດໝາຍອື່ນ ເພື່ອຜັກດັນມາດຕະການພາສີຂອງເຂົາ, ພ້ອມກ່າວວ່າມີທາງເລືອກອື່ນທີ່ດີ ແລະ ຈະເຮັດໃຫ້ສະຫະລັດແຂງແກ່ນຂຶ້ນ. ຂ່າວຕໍ່ໄປ, ໜີ້ໂລກປີ 2025 ຂຶ້ນສູງທຸບສະຖິຕິນິວໄຮ 348 ລ້ານລ້ານໂດລາ ຫຼັງລັດເລັ່ງກູ້ກະຕຸ້ນເສດຖະກິດ. IIF ລາຍງານວ່າ ໜີ້ໂລກປີ 2025 ຂຶ້ນແຕະ 348 ລ້ານລ້ານໂດລາ, ເພີ່ມຂຶ້ນ 29 ລ້ານລ້ານໂດລາ, ສູງສຸດເປັນປະຫວັດການ ແລະ ຂະຫຍາຍຕົວໄວສຸດ. ນັບຈາກໂຄວິດ-19. ການເພີ່ມຂຶ້ນຫຼັກມາຈາກພາກລັດ, ໂດຍສະເພາະປະເທດພັດທະນາແລ້ວເຊັ່ນ ຈີນ, ສະຫະລັດ ແລະ ສະຫະພາບເອີຣົບ. ເຖິງວ່າສັດສ່ວນໜີ້ຕໍ່ GDP ໂລກຈະຫຼຸດລົງເຫຼືອ 308 ເປີເຊັນ. ຢ່າງໃດກໍຕາມ, ຕະຫຼາດເກີດໃໝ່ມີໜີ້ສຸດທິ 117 ລ້ານລ້ານໂດລາ, ດັນໜີ້ຕໍ່ GDP ເກີນ 235 ເປີເຊັນ, ເຮັດສະຖິຕິໃໝ່. IIF ເຕືອນວ່າ ຫາກຍັງຂາດດຸນງົບປະມານຕໍ່ເນື່ອງ, ໜີ້ໂລກອາດເພີ່ມອີກໃນປີ 2026 ທ່າມກາງພາລະຣີໄຟແນນມະຫາສານ ທັງປະເທດພັດທະນາແລ້ວ ແລະ ຕະຫຼາດເກີດໃໝ່. ຂ່າວຕໍ່ໄປ, ແຮ່ທາດຫາຍາກຂາດແຄນໜັກໃນສະຫະລັດ ກະທົບອຸດສາຫະກຳການບິນ ແລະ ຊິບ. ຊັບພລາຍເອີວັດຖຸດິບໃຫ້ອຸດສາຫະກຳການບິນ ແລະ ຊິບສະຫະລັດ ເຜີຍພາວະຂາດແຄນແຮ່ທາດຫາຍາກຮຸນແຮງ, ໂດຍສະເພາະອິດທຣຽມ ແລະ ສະແກນດຽມ, ເຊິ່ງຜະລິດເກືອບທັງໝົດໃນຈີນ, ເຮັດໃຫ້ບາງເຈົ້າເລີ່ມປະຕິເສດລູກຄ້າ. ເຖິງວ່າຈີນຜ່ອນຄາຍການສົ່ງອອກ, ແຕ່ປະລິມານການສົ່ງໄປສະຫະລັດຍັງຕ່ຳຫຼາຍ. ຫຼັງຈຳກັດການສົ່ງອອກຕັ້ງແຕ່ເມສາ 2025, ຂໍ້ມູນບົ່ງຊີ້ວ່າການສົ່ງອອກອິດທຣຽມເຫຼືອພຽງ 17 ໂຕນ ຈາກ 333 ໂຕນກ່ອນມີມາດຕະການ, ຂະນະທີ່ລາຄາໂດດສູງຂຶ້ນ 60 ເປີເຊັນ ແລະ ສູງກວ່າປີກ່ອນປະມານ 69 ເທົ່າ. ປະເດັນແຮ່ທາດຫາຍາກກຽມຫາລືໃນການພົບກັນຂອງໂດນັລ ທຣຳ ແລະ ສີຈິ້ນຜິງ ໃນນະຄອນປັກກິ່ງ ເດືອນມີນາ 2026. ຕໍ່ໄປເປັນຂ່າວໃນອາຊີ. ຮົງກົງຕັ້ງເປົ້າໃຊ້ AI ທົ່ວເມືອງ, ຊຸກຍູ້ທຸກພາກສ່ວນເຂົ້າເຖິງເຕັກໂນໂລຊີ. ພໍລ ຊານ ລັດຖະມົນຕີການເງິນຮົງກົງ ເປີດເຜີຍລະຫວ່າງຖະແຫຼງງົບປະມານປີ 2026 ເຖິງ 2027 ເມື່ອວັນທີ 25 ກຸມພາ 2026 ວ່າ ຮົງກົງຈະສົ່ງເສີມການປະຍຸກໃຊ້ປັນຍາປະດິດໃນພາກອຸດສາຫະກຳຢ່າງເປັນຮູບປະທຳ ເພື່ອໃຫ້ປະຊາຊົນເຂົ້າເຖິງ ແລະ ໃຊ້ເຕັກໂນໂລຊີໄດ້ຢ່າງແຜ່ຫຼາຍ. ເຂົາໄດ້ກ່າວເພີ່ມເຕີມວ່າ ຮົງກົງຈະຈັດຕັ້ງ ແລະ ເຮັດໜ້າທີ່ເປັນປະທານຄະນະກຳມະການກົນລະຍຸດການພັດທະນາ AI Plus ແລະ ອຸດສາຫະກຳ ເພື່ອກຳນົດກົນລະຍຸດ ແລະ ສ້າງສະພາບແວດລ້ອມເອື້ອໃຫ້ AI ເສີມສັກກະຍະພາບການພັດທະນາອຸດສາຫະກຳ. ຄະນະກຳມະການຈະປະກອບດ້ວຍຜູ້ຊ່ຽວຊານ, ນັກວິຊາການ, ຜູ້ປະກອບການ ແລະ ບໍລິສັດບໍລິຫານຈັດການນິຄົມອຸດສາຫະກຳ, ໂດຍໃນໄລຍະທຳອິດຈະສຸມໃສ່ເຕັກໂນໂລຊີດ້ານວິທະຍາສາດຊີວະພາບ, ສຸຂະພາບ ແລະ AI ເຊີງກາຍະພາບ. ຂ່າວຕໍ່ໄປ, ລາຍງານເຜີຍ ຈີນຂຶ້ນນຳເກົາຫຼີໃຕ້ໃນອຸດສາຫະກຳການຜະລິດຂັ້ນສູງສ່ວນໃຫຍ່, ຍົກເວັ້ນຊິບໜ່ວຍຄວາມຈຳ. ສະຖາບັນເສດຖະສາດອຸດສາຫະກຳ ແລະ ການຄ້າເກົາຫຼີ ເປີດເຜີຍເມື່ອອາທິດທີ່ຜ່ານມາວ່າ ຈີນມີສັກກະຍະພາບການແຂ່ງຂັນເໜືອກວ່າເກົາຫຼີໃຕ້ໃນອຸດສາຫະກຳການຜະລິດຂັ້ນສູງສ່ວນໃຫຍ່, ຍົກເວັ້ນເຕັກໂນໂລຊີຊິບໜ່ວຍຄວາມຈຳ. ລາຍງານອ້າງຜົນສຳຫຼວດຜູ້ຊ່ຽວຊານເດືອນກັນຍາພົບວ່າ ຈີນນຳໜ້າໃນຫຸ່ນຍົນ, ລົດຍົນໄຟຟ້າ, ແບັດເຕີຣີ ແລະ ເຊມິຄອນດັກເຕີ, ແຕ່ເກົາຫຼີໃຕ້ຍັງໄດ້ປຽບໃນ R&D ແລະ ຊິບໜ່ວຍຄວາມຈຳ. ບໍລິສັດເກົາຫຼີໃຕ້ມີຂໍ້ໄດ້ປຽບດ້ານການບໍລິການຫຼັງການຂາຍ ແລະ ສ່ວນແບ່ງຕະຫຼາດ EV, ຂະນະທີ່ຈີນເດັ່ນດ້ານເຕັກໂນໂລຊີຂັບຂີ່ອັດຕະໂນມັດ ແລະ ການອອກແບບຊິບ AI. ຫົວໜ້າທີມວິເຄາະຂອງສະຖາບັນເສດຖະສາດອຸດສາຫະກຳ ແລະ ການຄ້າເກົາຫຼີ ລະບຸວ່າ ການແຂ່ງຂັນກ້າວສູ່ລະດັບດ້ານໂຄງສ້າງ, ຄອບຄຸມລະບົບນິເວດອຸດສາຫະກຳ, ຕ່ອງໂສ້ການສະໜອງ ແລະ ຕະຫຼາດ, ພ້ອມເຕືອນວ່າເກົາຫຼີໃຕ້ຈຳເປັນຕ້ອງໄດ້ປັບຍຸດທະສາດອຸດສາຫະກຳ ເພື່ອເສີມຂີດຄວາມສາມາດ ແລະ ໃຊ້ປະໂຫຍດຈາກລະບົບນິເວດຂອງຈີນຢ່າງມີກົນລະຍຸດ. ຂ່າວຕໍ່ໄປ, ປະຊາຊົນຍີ່ປຸ່ນຊຸມນຸມປະທ້ວງນະໂຍບາຍທາຄາອິຈິ ຊີ້ວ່າເປັນອັນຕະລາຍຕໍ່ປະເທດ. ປະຊາຊົນຈຳນວນຫຼາຍຊຸມນຸມໃນຍີ່ປຸ່ນເມື່ອອາທິດທີ່ຜ່ານມາ ເພື່ອປະທ້ວງນະໂຍບາຍຂອງນາຍົກລັດຖະມົນຕີ ຊານາເອະ ທາຄາອິຈິ ທີ່ເລັ່ງແກ້ລັດຖະທຳມະນູນ, ຂະຫຍາຍສັກກະຍະພາບທາງທະຫານ ແລະ ເພີ່ມບົດບາດຂ່າວກອງ. ໂດຍການຊຸມນຸມຈັດຢູ່ໃກ້ອາຄານສະພາຜູ້ແທນລາຊະດອນ, ພ້ອມຊູປ້າຍຄັດຄ້ານການແກ້ໄຂລັດຖະທຳມະນູນ ແລະ ຄຳຂວັນ ບໍ່ເອົາສົງຄາມ. ຜູ້ປະທ້ວງຢ່າງ ໂນຣິໂກະ ຄາຊິກາວະ ລະບຸວ່າ ຄັດຄ້ານນະໂຍບາຍດັ່ງກ່າວທັງໝົດ ແລະ ກັງວົນວ່າຍີ່ປຸ່ນກຳລັງຖືກຜັກດັນສູ່ພາວະກຽມສົງຄາມ, ພ້ອມຮຽກຮ້ອງໃຫ້ໃຊ້ການທູດແທນຄວາມແຂງກະດ້າງ. ເຍົາວະຊົນ ແລະ ນັກສຶກສາຈຳນວນຫຼາຍເຂົ້າຮ່ວມ, ໂດຍເບິ່ງວ່ານະໂຍບາຍລ່າສຸດປຽບສະເໝືອນການເຮັດສົງຄາມ ແລະ ຫວັງເຫັນລັດຖະບານທີ່ສະທ້ອນສຽງປະຊາຊົນ. ກ່ອນໜ້ານັ້ນ, ເມື່ອວັນທີ 20 ກຸມພາ 2026 ທາຄາອິຈິ ຢ້ຳໃນລັດຖະສະພາເຖິງຄວາມຕັ້ງໃຈແກ້ລັດຖະທຳມະນູນ ເພື່ອເພີ່ມຂີດຄວາມສາມາດປ້ອງກັນປະເທດ ແລະ ຂະຫຍາຍການສົ່ງອອກອາວຸດ, ເຊິ່ງສ້າງກະແສວິຈານກວ້າງຂວາງໃນສັງຄົມຍີ່ປຸ່ນ. ຂ່າວຕໍ່ໄປ, ລັດຖະບານຍີ່ປຸ່ນປະທ້ວງຈີນຂຶ້ນບັນຊີດຳບໍລິສັດຍຸດໂທປະກອນ, ກຽມໃຊ້ມາດຕະການຕອບໂຕ້. ເຄອິ ຊາໂຕະ ຮອງເລຂາທິການຄະນະລັດຖະມົນຕີຍີ່ປຸ່ນ ເປີດເຜີຍເມື່ອອາທິດທີ່ຜ່ານມາວ່າ ຍີ່ປຸ່ນປະທ້ວງຢ່າງຮຸນແຮງຕໍ່ຈີນ ທີ່ເພີ່ມລາຍຊື່ໜ່ວຍງານກ່ຽວກັບການປ້ອງກັນປະເທດຂອງຍີ່ປຸ່ນ 20 ແຫ່ງ ເຂົ້າສູ່ບັນຊີການຄວບຄຸມການສົ່ງອອກສິນຄ້າທີ່ໃຊ້ໄດ້ສອງທາງ ຫຼື Dual Use Items ພ້ອມຮຽກຮ້ອງໃຫ້ຈີນຖອນມາດຕະການດັ່ງກ່າວ. ຊາໂຕະລະບຸວ່າ ການກະທຳຂອງຈີນບໍ່ສາມາດຍອມຮັບໄດ້ ແລະ ລັດຖະບານຍີ່ປຸ່ນກຳລັງປະເມີນຜົນກະທົບ ແລະ ພິຈາລະນາຕອບໂຕ້. ຈີນຍັງເພີ່ມໜ່ວຍງານຂອງຍີ່ປຸ່ນເຊັ່ນ Subaru ແລະ Mitsubishi Materials ເຂົ້າໃນບັນຊີເຝົ້າລະວັງ, ເຮັດໃຫ້ຜູ້ສົ່ງອອກຕ້ອງຖືກກວດສອບເຂັ້ມງວດຂຶ້ນ. ຂະນະທີ່ຈີນອ້າງວ່າມາດຕະການມີຈຸດປະສົງຢຸດຢັ້ງການເສີມກຳລັງທະຫານ ແລະ ຄວາມທະເຍີທະຍານດ້ານນິວເຄລຍຂອງຍີ່ປຸ່ນ. ລາຍການຄວບຄຸມຂອງຈີນມີຫຼາຍກວ່າ 800 ລາຍການ, ຄອບຄຸມແຮ່ທາດຫາຍາກ, ເຄມີພັນ, ອີເລັກໂທຣນິກ, ເຊັນເຊີ ແລະ ອຸປະກອນທາງທະເລ ແລະ ອາວະກາດ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ນະຄອນຫຼວງໂຮຈິມິນກຽມທົດລອງສອນ AI ໃນໂຮງຮຽນ ເລີ່ມມີນານີ້. ນະຄອນໂຮຈິມິນກຽມທົດລອງປະຕິບັດເປີດຫຼັກສູດ AI ໃນໂຮງຮຽນປະມານ 170 ແຫ່ງ, ເລີ່ມຕັ້ງແຕ່ເດືອນມີນາ 2026 ເປັນຕົ້ນໄປ. ກົມການສຶກສາ ແລະ ຝຶກອົບຮົມຂອງນະຄອນໂຮຈິມິນ ດຳເນີນໂຄງການໃນໂຮງຮຽນມັດທະຍົມສະເພາະທາງ, ໂຮງຮຽນຄຸນນະພາບສູງລະດັບພາກພື້ນ ແລະ ນານາຊາດ ແລະ ໂຮງຮຽນທີ່ໄດ້ຮັບການຮັບຮອງຕາມມາດຕະຖານ. ຫຼາຍໂຮງຮຽນລົງທຶນປັບປຸງໂຄງສ້າງພື້ນຖານເຊັ່ນ ຫ້ອງຄອມພິວເຕີ, ເຄືອຂ່າຍ Wi-Fi ແລະ ອຸປະກອນເຕັກໂນໂລຊີເພື່ອຮອງຮັບການຮຽນການສອນ. ນອກຈາກນີ້ຍັງສະໜັບສະໜູນຄວາມຮ່ວມມືກັບສະຖາບັນວິໄຈ, ມະຫາວິທະຍາໄລ, ອົງກອນ ແລະ ຜູ້ຊ່ຽວຊານ ເພື່ອຮັບການສະໜັບສະໜູນດ້ານວິຊາການ, ສື່ການຮຽນ ແລະ ກິດຈະກຳປະຕິບັດການ. ຂ່າວຕໍ່ໄປ, ກະຊວງປ້ອງກັນປະເທດກຳປູເຈຍໂຕ້ໄທ ປະຕິເສດຂ່າວຍິງເຮືອບິນ, ຍິງລູກລະເບີດ 40 ມມ ໃກ້ຊາຍແດນພະວິຫານ, ຊີ້ວ່າຂໍ້ມູນບໍ່ເປັນຈິງ. ກະຊວງປ້ອງກັນປະເທດກຳປູເຈຍ ປະຕິເສດຂໍ້ກ່າວຫາຈາກເພຈທາງການຂອງກອງທັບໄທ ແລະ ສື່ບາງສຳນັກວ່າ ກອງກຳລັງກຳປູເຈຍໄດ້ຍິງເຮືອບິນຍິງລູກລະເບີດ 40 ມມ ເຂົ້າໃກ້ຈຸດລາດຕະເວນໄທ ເມື່ອເວລາ 8 ໂມງ 50 ນາທີ ບໍລິເວນກົງກັນຂ້າມກູນປະລຳເບຍ ແຂວງພະວິຫານ ເມື່ອວັນທີ 24 ກຸມພາ 2026. ພົນໂທ ມາລີ ໂສເຈຍຕາ ໂຄສົກກະຊວງປ້ອງກັນປະເທດກຳປູເຈຍ ຢືນຢັນວ່າບໍ່ເປັນຄວາມຈິງ ແລະ ຮຽກຮ້ອງໃຫ້ຝ່າຍໄທຢຸດເຜີຍແຜ່ຂໍ້ມູນບິດເບືອນ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ ແລະ ຄວາມຕຶງຄຽດ. ກອງທັບພາກທີ 4 ຂອງກຳປູເຈຍ ແລະ ກອງທັບພາກທີ 2 ຂອງໄທ ໄດ້ຕິດຕໍ່ຫາລືທັນທີ ເພື່ອຢືນຢັນວ່າບໍ່ມີການໃຊ້ອາວຸດຕາມຂໍ້ກ່າວຫາ. ຕໍ່ໄປເປັນຂ່າວເຕັກໂນໂລຊີ. ຊຳຊຸງທວງບັນລັງຕະຫຼາດຊິບ DRAM ໂລກ ໄຕມາດ 4 2025 ຮັບແຮງໜູນຊິບ HBM ໂຕແຮງ. Samsung Electronics ກັບມາຄອງແຊ້ມຕະຫຼາດ DRAM ໂລກໃນໄຕມາດ 4 2025 ດ້ວຍຍອດຂາຍ 1.93 ໝື່ນລ້ານໂດລາ, ເພີ່ມຂຶ້ນ 43% ແລະ ຖືສ່ວນແບ່ງ 36%. SK Hynix ຢູ່ອັນດັບສອງ, ຍອດຂາຍ 1.72 ໝື່ນລ້ານໂດລາ, ສ່ວນ Micron Technology ອັນດັບສາມທີ່ 1.2 ໝື່ນລ້ານໂດລາ, ນັບເປັນການທວງບັນລັງຄັ້ງທຳອິດໃນຮອບ 33 ປີ, ຫຼັງເສຍແຊ້ມໃນໄຕມາດ 1 2025. ແຮງໜູນຫຼັກມາຈາກຍອດຂາຍຊິບ HBM ລຸ້ນໃໝ່ໃຫ້ NVIDIA ແລະ ການເລັ່ງຜະລິດໄລຍະລາຄາໜ່ວຍຄວາມຈຳຂາຂຶ້ນ. ຂ່າວຕໍ່ໄປ, ເຈາະລາຍງານ 2028 Global Intelligence Crisis AI ສ້າງ Ghost GDP ສະເທືອນຊົນຊັ້ນກາງ ແລະ ສະເທືອນ Wall Street. ວັນທີ 23 ກຸມພາ 2026, ດັດຊະນີ S&P 500 ຫຼົ່ນລົງໜັກ ຫຼັງບົດຄວາມ The 2028 Global Intelligence Crisis ຂອງ James Van Gillen ແຫ່ງ Cristini Research ຖືກແຊສະໜັ່ນຈົນຫຸ້ນເທັກຕົກຮວບ. ລາຍງານເຕືອນສະຖານະການຈຳລອງ Dystopian AI ບົ່ງຊີ້ວ່າ AI ຈະເລັ່ງເລີກຈ້າງງານອອບຟິດ, ເກີດພາວະ Ghost GDP ຜະລິດສູງແຕ່ຄົນຕົກງານ, ກຳລັງຊື້ຫາຍ, ສ່ຽງເງິນຝືດຮຸນແຮງ. AI ຍັງທຳລາຍຄວາມໄດ້ປຽບທາງທຸລະກິດເດີມ, ເຮັດໃຫ້ຊອບແວລາຄາຖືກລົງ, ຂະນະທີ່ສິນຊັບກາຍະພາບຢ່າງພະລັງງານ ແລະ ໂຄງສ້າງພື້ນຖານກັບມາມີຄ່າ. ຂ່າວຕໍ່ໄປ, Anthropic ຍົກລະດັບ Claude Cowork ສູ່ AI Agent ເຕັມຕົວ, ເຈາະ Workflow ອົງກອນ, ກຽມພ້ອມແຂ່ງຂັນກັບເຄື່ອງມື AI Office ລາຍໃຫຍ່. Anthropic ປະກາດອັບເດດ Claude Cowork ເນັ້ນຜັກດັນ AI ຈັດການງານເອກະສານ ແລະ ລະບົບຫຼັງບ້ານອົງກອນ, ຮອງຮັບການເຊື່ອມຕໍ່ກັບ Google Workspace, DocuSign ແລະ WordPress, ພ້ອມປລັກອິນສຳເລັດຮູບສຳລັບ HR, ດີໄຊ, ວິສະວະກຳ ແລະ ການເງິນ. Claude ຍັງເຮັດວຽກຂ້າມໂປຣແກຣມໄດ້ ເຊັ່ນ ດຶງຂໍ້ມູນຈາກ Excel ໄປສ້າງສະໄລ PowerPoint ແບບອັດຕະໂນມັດ ແບບຄົບຂະບວນການ. ການອັບເກຣດຕໍ່ຍອດຈາກຄວາມສຳເລັດຂອງ Claude Code ແລະ ໂມເດລໃໝ່ Claude Opus 4.6 ກັບ Claude Sonnet 4.6 ທີ່ເພີ່ມຄວາມສາມາດການຈັດການງານຫຼາຍຂັ້ນຕອນທີ່ຊັບຊ້ອນ. ຟີເຈີເປີດໃຊ້ງານແລ້ວໃນຮູບແບບ Research Preview ສຳລັບລູກຄ້າແພັກເກັດ Pro, Max, Team ແລະ Enterprise ເທົ່ານັ້ນ. ຂ່າວຕໍ່ໄປ, ເພັນຕາກອນຍື່ນຄຳຂາດ ຂູ່ໃຊ້ກົດໝາຍບີບ Anthropic ປ່ຽນນະໂຍບາຍ AI. Anthropic ຢືນຢັນບໍ່ຜ່ອນຄາຍຂໍ້ຈຳກັດການໃຊ້ AI ທາງທະຫານ, ເຖິງວ່າຫາກໍຫາລືກັບກະຊວງປ້ອງກັນປະເທດສະຫະລັດເມື່ອອາທິດທີ່ຜ່ານມາ, ໂດຍ CEO Dario Amodei ພົບກັບລັດຖະມົນຕີປ້ອງກັນປະເທດ Pete Hegseth ເພື່ອຜ່ອນຄາຍຄວາມຂັດແຍ່ງທີ່ດຳເນີນມາຫຼາຍເດືອນ. ບໍລິສັດປະກາດຊັດເຈນບໍ່ອະນຸຍາດໃຫ້ໃຊ້ເຕັກໂນໂລຊີຂອງຕົນກັບອາວຸດອັດຕະໂນມັດ ຫຼື ການສອດສ່ອງໃນປະເທດ. ຂະນະທີ່ຝ່າຍປ້ອງກັນປະເທດເບິ່ງວ່າລັດຄວນຍຶດຕາມກົດໝາຍສະຫະລັດ, ບໍ່ຈຳເປັນຕ້ອງເຮັດຕາມຂໍ້ຈຳກັດເອກະຊົນ ແລະ ຂູ່ວ່າອາດໃຊ້ມາດຕະການເດັດຂາດ. ໜຶ່ງໃນທາງເລືອກຄືໃຊ້ອຳນາດຕາມ Defense Production Act ເພື່ອບັງຄັບໃຫ້ປັບນະໂຍບາຍ ໂດຍກຳນົດເສັ້ນຕາຍໃຫ້ບໍລິສັດຕອບກັບພາຍໃນ 27 ກຸມພາ 2026. ທັງນີ້, ໂຄສົກບໍລິສັດລະບຸວ່າ ການເຈລະຈາຍັງເປັນໄປໂດຍສຸດຈະລິດ ເພື່ອຫາທາງສະໜັບສະໜູນຄວາມໝັ້ນຄົງແຫ່ງຊາດ ຄວບຄູ່ກັບຫຼັກການໃຊ້ AI ຢ່າງຮັບຜິດຊອບ ແລະ ປອດໄພ. ຂ່າວຕໍ່ໄປ, ທີມວິໄຈຈີນພັດທະນາ DeepRare ລະບົບບົ່ງມະຕິພະຍາດໂລກຫາຍາກ ແມ່ນຍຳພະລັງ AI. ວາລະສານ Nature ເຜີຍເມື່ອອາທິດທີ່ຜ່ານມາວ່າ ທີມນັກວິໄຈຈີນພັດທະນາ DeepRare ລະບົບບົ່ງມະຕິໂລກຫາຍາກດ້ວຍ AI ທີ່ສ້າງສະຖິຕິຄວາມຊັດເຈນໃໝ່. ລະບົບຖືກພັດທະນາໂດຍ Xinhua Hospital ຮ່ວມກັບມະຫາວິທະຍາໄລຊຽງໄຮ້ຈຽວທົ່ງ ແລະ ເປີດໃຊ້ງານຕັ້ງແຕ່ເດືອນກໍລະກົດ 2025, ມີຜູ້ໃຊ້ກວ່າຈາກ 600 ສະຖາບັນທົ່ວໂລກ ຫຼາຍກວ່າ 1000 ລາຍ. DeepRare ບົ່ງມະຕິຈາກຂໍ້ມູນລັກສະນະທາງຄລີນິກພຽງຢ່າງດຽວ ໄດ້ແມ່ນຍຳຊັດເຈນ 57.18%, ສູງກວ່າໂມເດວເດີມເກືອບ 24 ຈຸດ ແລະ ເກີນ 70% ເມື່ອໃຊ້ຂໍ້ມູນພັນທຸກຳຮ່ວມດ້ວຍ. ລະບົບໃຊ້ຂະບວນການໃຫ້ເຫດຜົນແບບຕັ້ງສົມມຸດຕິຖານ, ກວດສອບ ແລະ ທົບທວນຄືນ, ພ້ອມສະແດງຕ່ອງໂສ້ຫຼັກຖານຊັດເຈນ. ມີແຜນທົດສອບກັບຄົນປ່ວຍຈິງ 20,000 ຄົນພາຍໃນ 6 ເດືອນທາງໜ້າ. ຕໍ່ໄປເປັນຂ່າວພາຍໃນປະເທດ. ຊົມເຊີຍຜົນສຳເລັດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ດຳເນີນໄປໃນວັນອາທິດທີ 22 ກຸມພາ 2026 ທີ່ຜ່ານມາ. ການປ່ອນບັດຕົວຈິງໄດ້ຜ່ານພົ້ນໄປດ້ວຍດີ, ປະຊາຊົນລາວບັນດາເຜົ່າຫຼາຍກວ່າ 4,700,000 ຄົນ, ຍິງ 2,384,000 ຄົນ ທີ່ມີສິດປ່ອນບັດເລືອກຕັ້ງ ຕ່າງກໍມີຄວາມຕື່ນຕົວ ໄດ້ອອກໄປໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ໃນການຕັດສິນໃຈເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເພື່ອເປັນຕົວແທນແຫ່ງສິດຜົນປະໂຫຍດຂອງຕົນ ເຂົ້າໄປເຮັດວຽກຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ການເລືອກຕັ້ງຊຸດນີ້ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 243 ທ່ານ, ໃນນັ້ນເລືອກເອົາ 175 ທ່ານ. ສ່ວນສະມາຊິກປະຊາຊົນຂັ້ນແຂວງຊຸດທີ 5 ມີຜູ້ລົງສະໝັກຮັບເລືອກຕັ້ງ 1,041 ທ່ານ, ເລືອກເອົາ 745 ທ່ານ. ພິເສດແມ່ນມີອັດຕາສ່ວນເພດຍິງກວມເຖິງ 35%. ຈາກການປ່ອນບັດຕົວຈິງໂດຍລວມແລ້ວ, ເຫັນວ່າປະຊາຊົນບັນດາເຜົ່າຜູ້ມີສິດປ່ອນບັດໄດ້ມີຄວາມກະຕືລືລົ້ນ ແລະ ເຂົ້າໃຈຕໍ່ລະບຽບຫຼັກການ, ເຮັດໃຫ້ການປ່ອນບັດດຳເນີນໄປຢ່າງຖືກຕ້ອງ, ສອດຄ່ອງກັບລະບຽບການຕ່າງໆທີ່ກຳນົດໄວ້, ເຮັດໃຫ້ຈຳນວນບັດຕາຍບັດເສຍມີໜ້ອຍ, ຮັບປະກັນໄດ້ຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍດີ, ທັງເລືອກໄດ້ຜູ້ແທນທັງສອງສະພາຢ່າງຄົບຖ້ວນ, ທັງສອດຄ່ອງກັບມາດຖານເງື່ອນໄຂຕ່າງໆທີ່ເພິ່ນກຳນົດອອກ. ຂ່າວຕໍ່ໄປ, ເລີ່ມປະຕິບັດ 28 ກຸມພາ 2026 ນີ້, ການປ່ຽນແປງທິດທາງການສັນຈອນເກົ້າເສັ້ນທາງໃນຕົວເມືອງນະຄອນຫຼວງວຽງຈັນ. ອີງຕາມບົດແນະນຳພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເລກທີ 1576 ລົງວັນທີ 23 ກຸມພາ 2026 ກ່ຽວກັບການປ່ຽນທິດການສັນຈອນ, ເລີ່ມຕົ້ນປະຕິບັດ 28 ກຸມພາ 2026 ມີດັ່ງນີ້: 1. ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປາສັກ ເຖິງຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ປ່ຽນມາເປັນສອງທິດທາງ, ສາມາດແລ່ນສວນກັນໄດ້. 2. ຖະໜົນຟ້າງຸ່ມ ເລີ່ມຕັ້ງແຕ່ສາມແຍກປາກປາສັກ ເຖິງຖະໜົນທາດຂາວ ໄດ້ປ່ຽນມາເປັນທິດທາງຂາລົງ, ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາ. 3. ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງ ເຖິງຖະໜົນຟ້າງຸ່ມ, ປ່ຽນມາເປັນທິດທາງດຽວຂາຂຶ້ນ. 4. ຖະໜົນຝັ່ງຊົວອິນ ເລີ່ມແຕ່ຖະໜົນຟ້າງຸ່ມເຖິງຖະໜົນເສດຖາທິລາດ ໄດ້ປ່ຽນມາເປັນສອງທິດທາງ, ສາມາດຂັບຂີ່ສວນທາງກັນໄດ້. 5. ຖະໜົນໜໍ່ແກ້ວກຸມານ ເລີ່ມແຕ່ຖະໜົນຟ້າງຸ່ມເຖິງຖະໜົນສາມແສນໄທ ໄດ້ປ່ຽນມາເປັນສອງທິດທາງ, ສາມາດຂັບຂີ່ສວນທາງກັນໄດ້. 6. ຖະໜົນມັນທາຕຸລາດ ເລີ່ມຕັ້ງແຕ່ຖະໜົນຟ້າງຸ່ມເຖິງຖະໜົນສາມແສນໄທ ໄດ້ປ່ຽນມາເປັນທິດທາງຂາລົງ, ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາ. 7. ຖະໜົນກາລີນີ ຕໍ່ໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດເຖິງຖະໜົນຄູວຽງ ປັບປຸງໃຫ້ເປັນການສັນຈອນສອງທິດທາງ, ສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ເຖິງໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນ ປ່ຽນເປັນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ຂຶ້ນລົງໄດ້. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ. ເລີ່ມແຕ່ສີ່ແຍກແພດສາດ ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ ສືບຕໍ່ແລ່ນສອງທິດທາງໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີຖານ ແລະ ລ້ຽວຊ້າຍໄປຫາຖະໜົນສາມແສນໄທ ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ຂ່າວຕໍ່ໄປ, ທະນາຄານແຫ່ງ ສປປ ລາວ ເຫັນດີປັບຫຼຸດອັດຕາດອກເບ້ຍພື້ນຖານສະກຸນເງິນກີບລົງ 0.5% ຈາກ 8.5% ຕໍ່ປີ ເປັນ 8% ຕໍ່ປີ. ວັນທີ 20 ກຸມພາ 2026 ທີ່ທະນາຄານແຫ່ງ ສປປ ລາວ ຫຼື ທຫລ ໄດ້ຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 1 ປະຈຳປີ 2026 ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການ ປະທານຄະນະກຳມະການນະໂຍບາຍເງິນຕາ ທຫລ, ມີຮອງປະທານ, ຄະນະກຳມະການ, ບັນດາທ່ານຮອງຜູ້ວ່າການ, ຄະນະກົມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ຄະນະກຳມະການນະໂຍບາຍເງິນຕາເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້. ໜຶ່ງ, ເຫັນດີປັບຫຼຸດອັດຕາດອກເບ້ຍພື້ນຖານຂອງ ທຫລ ສະກຸນເງິນກີບໄລຍະ 7 ວັນ ລົງ 0.5% ຈາກ 8.5% ຕໍ່ປີ ມາເປັນ 8% ຕໍ່ປີ. ສອງ, ເຫັນດີຕໍ່ທິດທາງການຄຸ້ມຄອງມະຫາພາກດ້ານເງິນຕາປະຈຳປີ 2026 ໂດຍສະເພາະການດຳເນີນນະໂຍບາຍເງິນຕາແບບປະສົມປະສານ ແລະ ນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍສະເພາະການທົບທວນ ແລະ ການປັບປຸງກົນໄກເຄື່ອງມືນະໂຍບາຍເງິນຕາ ເປັນຕົ້ນ ອັດຕາດອກເບ້ຍ, ອັດຕາສ່ວນເງິນແຮຝາກບັງຄັບ, ການອອກ ແລະ ການຈຳໜ່າຍພັນທະບັດໄລຍະສັ້ນຂອງ ທຫລ, ການຕິດຕາມການເໜັງຕີງຂອງອັດຕາແລກປ່ຽນໃນແຕ່ລະໄລຍະ ເພື່ອບໍ່ໃຫ້ກະທົບຕໍ່ອັດຕາເງິນເຟີ້. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບຫຼ້າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,117 ກີບ, ອັດຕາຂາຍຢູ່ທີ່ 21,444 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,828 ກີບ, ອັດຕາຂາຍຢູ່ທີ່ 25,321 ກີບ. 1 ບາດ ອັດຕາຊື້ຢູ່ທີ່ 678.96 ກີບ, ອັດຕາຂາຍຢູ່ທີ່ 686 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,044 ກີບ, ອັດຕາຂາຍຢູ່ທີ່ 3,094 ກີບ. 1 ເຢນ ອັດຕາຊື້ຢູ່ທີ່ 136.71 ກີບ, ອັດຕາຂາຍຢູ່ທີ່ 139.38 ກີບ. ຕໍ່ໄປເປັນລາຄາທອງຄຳ. JP Morgan ຄາດລາຄາທອງຄຳຂຶ້ນສູງແຕະ 6,300 ໂດລາປີນີ້ ຮອງຮັບຄວາມຕ້ອງການທະນາຄານກາງ ແລະ ນັກລົງທຶນ. JP Morgan ຄາດລາຄາທອງຄຳອາດໂດດຂຶ້ນສູງແຕະ 6,300 ໂດລາຕໍ່ອອນຊ ພາຍໃນສິ້ນປີ 2026 ຈາກແຮງຊື້ຂອງທະນາຄານກາງ ແລະ ນັກລົງທຶນ, ພ້ອມປັບເປົ້າໄລຍະຍາວເປັນ 4,500 ໂດລາ. ປີນີ້ລາຄາທອງຄຳສະປອດສູງຂຶ້ນໄປແລ້ວປະມານ 20%, ເຮັດຈຸດສູງສຸດທີ່ 5,594.82 ໂດລາ ແລະ ເຄີຍຂຶ້ນກວ່າ 64% ໃນປີ 2025. ປັດໄຈໜູນມາຈາກຄວາມສ່ຽງພູມສາດລັດຖະສາດ, ການຫຼຸດດອກເບ້ຍຂອງ Federal Reserve, ເງິນໄຫຼເຂົ້າ ETF ແລະ ການສະສົມທອງຄຳຂອງທະນາຄານກາງ. ພາວະດອກເບ້ຍຕ່ຳເຮັດໃຫ້ທອງຄຳເຊິ່ງບໍ່ມີຜົນຕອບແທນດອກເບ້ຍມີຄວາມໜ້າສົນໃຈຫຼາຍຂຶ້ນ. ສະພາທອງຄຳໂລກສະເໜີເພີ່ມສັດສ່ວນລົງທຶນທອງຄຳເຂົ້າພອດ ເພີ່ມຜົນຕອບແທນ ຮັບມືຄວາມສ່ຽງຄວາມບໍ່ແນ່ນອນຂອງເສດຖະກິດ. ລາຍງານ Gold as Strategic Asset 2026 Edition ຊີ້ວ່າທອງຄຳໂດດເດັ່ນດ້ານຜົນຕອບແທນໄລຍະຍາວ ສະເລ່ຍ 9% ຕໍ່ປີ ຕັ້ງແຕ່ປີ 1971, ການກະຈາຍຄວາມສ່ຽງ ແລະ ສະພາບຄ່ອງສູງ ເໝາະສົມແກ່ການເປັນສິນຊັບເສີມພອດຫຸ້ນ ແລະ ພັນທະບັດ. ທອງຄຳຍັງໄດ້ຮັບແຮງໜູນຈາກກະແສການລົງທຶນຕາມຫຼັກ ESG ແລະ ບົດບາດປ້ອງກັນຄວາມສ່ຽງເງິນເຟີ້, ຄ່າເງິນ ແລະ ຄວາມຜັນຜວນຂອງຕະຫຼາດໂລກ. ຂໍ້ມູນລະບຸວ່າ ການຈັດສັນທອງຄຳປະມານ 2.5 ເຖິງ 10% ຂອງພອດໃນຊ່ວງ 3 ເຖິງ 20 ປີ ຊ່ວຍເພີ່ມຜົນຕອບແທນ ແລະ ຫຼຸດຄວາມສ່ຽງຂາດທຶນ, ໂດຍສະເພາະໃນພອດທີ່ມີຄວາມຜັນຜວນສູງ ທ່າມກາງຄວາມບໍ່ແນ່ນອນເສດຖະກິດປີ 2026. ທອງຄຳຈຶ່ງຍັງຖືກເບິ່ງເປັນສິນຊັບດ້ານກົນລະຍຸດໄລຍະຍາວ ຫຼາຍກວ່າການເກັງກຳໄລໄລຍະສັ້ນ. ລາຄາຄຳໂລກຍັງມີຄວາມຜັນຜວນສູງຈາກກະແສຂ່າວຄວາມບໍ່ແນ່ນອນລະຫວ່າງອີຣານ ແລະ ສະຫະລັດ, ຫຼັງມີລາຍງານວ່າທັງສອງຝ່າຍກຽມຄວາມພ້ອມທາງທະຫານເພີ່ມເຕີມ ແລະ ອີຣານເພີ່ມການຈັດຫາອາວຸດ, ສົ່ງຜົນໃຫ້ລາຄາຄຳດີດໂຕຂຶ້ນໄປຢ່າງໄວວາ. ຢ່າງໃດກໍຕາມ, ພາຍຫຼັງມີຂ່າວກ່ຽວກັບຄວາມເປັນໄປໄດ້ຂອງການເຈລະຈາ, ຈຶ່ງເຮັດໃຫ້ລາຄາຄຳພົບກັບແຮງເທຂາຍໃນຄ່ຳວານນີ້ ກ່ອນຈະຟື້ນໂຕກັບຄືນມາໃນຊ່ວງເຊົ້າມື້ນີ້, ເຮັດໃຫ້ນັກລົງທຶນມີທ່າທີລະມັດລະວັງ, ເນື່ອງຈາກທາງໂຄສົກທຳນຽບຂາວໄດ້ກ່າວວ່າ ທາງອອກທຳອິດຂອງປະທານາທິບໍດີທຣຳ ແມ່ນຕ້ອງການແກ້ໄຂບັນຫາກັບອີຣານດ້ວຍທາງການທູດເປັນຫຼັກ, ແຕ່ກໍຍັງພ້ອມໃຊ້ກຳລັງທາງທະຫານຫາກຈຳເປັນ. ປັດໄຈດັ່ງກ່າວສ້າງຄວາມຜັນຜວນໃຫ້ກັບຕະຫຼາດ, ສ່ວນກອງທຶນ SPDR ຊື້ຄຳເຂົ້າ 7.72 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 5250, 5300 ແລະ 5350, ມີແນວຮັບຢູ່ທີ່ 5150, 5100 ແລະ 5020. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນຄົງທີ່ສ່ວນໃຫຍ່ໃນການຊື້ຂາຍໃນອາຊີໃນວັນພຸດທີ່ຜ່ານມາ. ສັນຍາຊື້ຂາຍລ່ວງໜ້ານ້ຳມັນດິບ Brent ທີ່ໝົດອາຍຸໃນເດືອນເມສາ ປັບຕົວຂຶ້ນ 0.3% ມາຢູ່ທີ່ 71.03 ໂດລາຕໍ່ບາເຣວ, ຂະນະທີ່ສັນຍາຊື້ຂາຍລ່ວງໜ້ານ້ຳມັນດິບ West Texas Intermediate ເພີ່ມຂຶ້ນ 0.2% ມາຢູ່ທີ່ 65.55 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍໃນວົງກວ້າງຍັງຄົງຂະຫຍາຍການຫຼຸດລົງ, ຂະນະທີ່ເທຣດເດີສະຖາບັນ ແລະ ລາຍຍ່ອຍຍັງຄົງຂາຍສິນຊັບ. ຄວາມບໍ່ແນ່ນອນທາງພູມສາດລັດຖະສາດທີ່ເພີ່ມສູງຂຶ້ນກ່ຽວກັບອີຣານ ແລະ ການຂາຍຫຸ້ນທີ່ຂັບເຄື່ອນໂດຍປັນຍາປະດິດໃນ Wall Street ເຮັດໃຫ້ຄວາມເຊື່ອໝັ້ນອ່ອນແອລົງ. ບິດຄອຍລາຄາປັດຈຸບັນຢູ່ທີ່ 65,387 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 66,310.60 USDT ຕໍ່ບິດຄອຍ. 24 ຊົ່ວໂມງຕ່ຳສຸດ 62,553.30 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ຢູເວັນຕຸສຖະຫຼົ່ມ 3-0 ພາຍຕໍ່ເວລາ ກາລາຕາຊາລາຍ ລວມ 5-7 ຕົກຮອບ UCL. ຢູເວັນຕຸສເກືອບຂຽນປາຕິຫານໄດ້ສຳເລັດ ຫຼັງຈາກທີ່ເສຍໄຊນັດທຳອິດ 2-5 ກ່ອນ. 90 ນາທີລະເບີດຫົວໃຈນັກສູ້ ໄລ່ຖະຫຼົ່ມທີມດັງຈາກຕຸລະກີ 3-0 ທັງທີ່ເຫຼືອ 10 ຄົນ. ສະກໍລວມກັບມາສະເໝີກັນທີ່ 5-5. ຢ່າງໃດກໍຕາມ, ຊ່ວງຕໍ່ເວລາພິເສດກາຍເປັນຝັນຮ້າຍຂອງເຈົ້າຖິ່ນ ເມື່ອກາລາຕາຊາລາຍລົວສອງປະຕູ ພິກສະຖານະການ. ເຖິງວ່າເກມນີ້ເສຍ 2-3 ແຕ່ສະກໍລວມສອງນັດໄດ້ເຮ 7-5 ທະຍານເຂົ້າສູ່ຮອບ 16 ທີມສຸດທ້າຍ. ແລະ ທັງໝົດນີ້ຄືເນື້ອຫາ, ຂໍ້ມູນ, ຂ່າວສານທີ່ເຮົາເອົາມານຳສະເໜີ, ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.